ວ່າຕັ້ງໃຈວ່າເຮົາກໍຊິໄປຫາເງິນຫາຄຳ ວ່າຊິມາເຮັດແບບນີ້ແຫຼະ. ໂອ້ ກະເຖິງວ່າມັນຊິໄດ້ຫຼືບໍ່ໄດ້ ເຮົາກໍໄປ. ແຕ່ອັນນີ້ເຮົາວ່າບໍ່ໄດ້ດອກ ບໍ່ໄດ້ດອກ ແຕ່ວ່າເຮົາບໍ່ໄປຫາ. ເອີ ເວົ້າໄດ້ກັບຜົວເມຍ ຂະໜາດຄຳໄຊກໍເຄີຍໄລ່ທາງນ້ອງນີ້ ທັງໆທີ່ວ່ານ້ອງຢູ່ເຮືອນນ້ອງເອງຫັ້ນ. ຄຳໄຊຍັງວ່າ ໜີໂລດ ຈາກຫັ້ນໄປໂລດ. ຄຳໄຊກໍເຄີຍ ບໍ່ໄດ້ເຄີຍດອກວ່າເຖິງຂັ້ນວ່າ ຂະໜາດຄຳໄຊວ່າ ເຈົ້າເກັບໃຫ້ຂ້ອຍເດີເສື້ອຜ້າຂ້ອຍ ຄັນເຈົ້າໃຫ້ຂ້ອຍໜີ ຂ້ອຍຊິໜີ. ເກັບເສື້ອຜ້າໃຫ້ຂ້ອຍໂລດດຽວນີ້. ແຕ່ອັນນີ້ກໍຄືແບບວ່າຜູ້ໃຫຍ່ເພິ່ນມາເວົ້ານີ້ ເລື່ອງອັນໝັ້ນເລື່ອງຂໍບໍ່? ເລື່ອງ ຕອນແລກເພິ່ນເວົ້າເລື່ອງອັນນີ້ ໃບຍົກຍ້າຍ. ໂອ້ ໃບຍົກຍ້າຍ. ແລ້ວທີນີ້ຄົນເຮົາກັບຄຳໄຊຍັງບໍ່ທັນໄດ້ແຕ່ງ ເພິ່ນກໍເລີຍວ່າໂຈະໄວ້ກ່ອນ. ໂອ້ ໃຫ້ຫາເງິນຫາ ຊິແບບລົບແດ່ບວກແດ່ແຫຼະເນາະ ສາວນວນ ມັນ ແມ່ນ ຄິດບໍ່ຄືກັນເດ້ FC ບາງຄົນກໍໄດ້. ແຕ່ອັນນີ້ອັນ ມັນເລື່ອງຈິງບໍ່ລະ ວ່າເຈົ້າຂໍເລີກກັບຜົວນະ ແມ່ນເລື່ອງຈິງບໍ່ອັນນີ້ນະ? ອັນປົກກະຕິກໍຊິເວົ້າຕົງໆແຈ້ງໆວ່າ ປົກກະຕິທີ່ວ່າ ເຖິງບໍ່ໄດ້ມີອັນທາງທີມງານ ຫຼືວ່າ FC ເພິ່ນຮູ້ ທາງນ້ອງກໍເຄີຍອັນນັ້ນ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີເນາະ. ມາພົບມາພໍ້ສາວນວນມື້ນີ້ກະມາບ້ານພີ້ລະ ພີ່ນ້ອງເອີຍ ທາງບ້ານສາວແຕ້ວເນາະ. ກະຊິເຂົ້າໄປຫາທາງສາວຝົນ ພີ່ນ້ອງເອີຍ ກະໄດ້ຍິນຂ່າວວ່າ ຫຼັງຈາກເຮືອນຊານລານແປ້ນເພິ່ນເສັດສິ້ນ ຫຼືວ່າແລ້ວລຽບຮ້ອຍແລ້ວເນາະ ກະທາງຜົວເມຍເພິ່ນກະໄດ້ແຕກແຍກ ຫຼືວ່າປະຮ້າງກັນນີ້ລະ ພີ່ນ້ອງເອີຍ. ທາງສາວນວນກະ ໂອ້ຍເນາະ ກະສົງສານແຕ່ລູກລາວລະ ພີ່ນ້ອງເອີຍ ຍັງນ້ອຍຢູ່. ແຕ່ອັນນີ້ກະອາດຊິບໍ່ເຂົ້າໃຈກັນເລື່ອງຜົວເມຍເພິ່ນເນາະ ພີ່ນ້ອງເນາະ. ມື້ນີ້ກະທາງເຮົາກະມາຖາມຂ່າວຖາມຄາວທາງເພິ່ນ ພີ່ນ້ອງເອີຍ ເປັນຈັ່ງໃດ ປະກັນແທ້ຈິງບໍ່ ຫຼືວ່າແນວໃດເນາະ ພີ່ນ້ອງເນາະ. ມາຫຼິ້ນມາຫົວນຳເພິ່ນ ພີ່ນ້ອງເອີຍ ຖາມຂ່າວຖາມຄາວເນາະ. ຈັ່ງໃດກະພຸ້ນລະ ເຂົ້າໄປຫາທາງເຮືອນລາວ ພີ່ນ້ອງເອີຍ ບໍ່ຮູ້ວ່າເພິ່ນເວົ້າຫຍັງກັນເນາະ ແຊວໆຢູ່ ພີ່ນ້ອງເອີຍເນາະ. ພໍດີມາກະໄດ້ຍິນເພິ່ນເວົ້າກັນ ພີ່ນ້ອງເອີຍ ຫຼາຍຄູ່ຫຼາຍຄົນເນາະ ຢູ່ເຮືອນທາງສາວຝົນ ພີ່ນ້ອງເອີຍ. ຈັ່ງໃດກໍໄປເບິ່ງໄປຊົມພ້ອມກັນເລີຍເນາະ ພີ່ນ້ອງເນາະ. ໂດຍ ພີ່ນ້ອງເນາະ ກໍຄືທາງສາວນວນກະແວະມາຫາທາງສາວຝົນ ພີ່ນ້ອງເອີຍ. ທາງນີ້ກະຜູ້ຄົນກະຫຼາຍເນາະ. ຈັກເພິ່ນມາເວົ້າຫຍັງ ທາງສາວນວນກໍບໍ່ໄດ້ເຂົ້າໄປຖາມ ພີ່ນ້ອງເອີຍ. ໂອ້ ແມ່ເຖົ້າເຮັດຫຍັງອັນນີ້? ເກັບງອມໆຢູ່ນີ້ ເຮັດຫຍັງອັນນີ້? ຮະ? ເຮັດຫຍັງ? ຢູ່ ຢູ່ຊື່ ໂອ້ຍເນາະ. ເປັນແນວໃດຄືວ່າມື້ໜຶ່ງມື້ເນີດແທ້ແມ່ເຖົ້າ? ເຮືອນຊານກະແລ້ວ ເຮືອນຫຼັງເບິກໃຫຍ່ຢູ່ນີ້ ລູກຫຼານເປັນແນວໃດ? ຮູ້ນຳເຂົາບໍ່? ອັນນີ້ເຂົາ ເພິ່ນໃຫ້ເຂົາໃໝອີກ. ໂອ້ ເຈົ້າບໍ່ບອກໃຫ້ເພິ່ນໃໝນະ? ໂອ້ ເຖົ້າແກ່ ເອີ ເຖົ້າແກ່ຍາດຕິພີ່ນ້ອງ ເພິ່ນໃຫ້ຂໍໃໝອີກ. ໃຫ້ຂໍໃໝແຕ່ງໃໝ ໃຫ້ໃຜຂໍໃໝ? ບໍ່ໄດ້ແຕ່ງຊຸດກ່ອນນີ້. ໂອ້ ຂໍຊື່ໆ ບໍ່ໄດ້ແຕ່ງ. ຂໍຊື່ໆ ບໍ່ໄດ້ແຕ່ງ. ບາດນີ້ນະໃຫ້ຂໍອັນນີ້ນະ ຂໍແລ້ວກະ ຂໍແລ້ວລະບໍ່? ຍັງ. ໂອ້ ຍັງ. ໝູໂຕໜຶ່ງ ໝູໂຕໜຶ່ງ ກັບເງິນ ເງິນຈັກລ້ານບາດນີ້? ຈັກແລ້ວ ຍັງບໍ່ຈັກ ບໍ່ຈັກອີກ. ໂອ້ ຍັງຫາມື້ຢູ່ບໍ່? ຍັງບໍ່ຮອດມື້ມັນ ຮອດມື້ຮູ້ຈັກດອກ. ລ້ານໜຶ່ງ 2 ລ້ານ ຮູ້ຈັກນັ້ນນະ. ກໍບໍ່ແພງເນາະແມ່ເຖົ້າເນາະ. ແຕ່ກີ້ລາວວ່າບໍ່ມີພໍ່ບໍ່ມີແມ່ ແຕ່ນີ້ວ່າພໍ່ແມ່ມາແຕ່ໃສ ເອື້ອຍນ້ອງມາແຕ່ໃສ ລາວເຈົ້າເວົ້າ. ເອີ ນັ້ນທາງດອງອັນນັ້ນເນາະ ມີຫຍັງດອງກັບດອງຄືນັ່ງໄກກັນແທ້ນະ. ຄືບໍ່ນັ່ງຄຸຍກັນ? ຄືນນີ້ກໍນອນ ກໍນອນເຊີຍຢູ່. ບໍ່? ຂ້ອຍກໍນອນກັບຫຼານຂ້ອຍ. ໂອ້ ມື້ນັ້ນໄປຊວນຂຶ້ນເຮືອນເດ້ ແມ່ ແມ່ ເຊີນໄປ ແມ່. ໄປນອນກ່ອນລູກເອີຍ. ນອນແມ່ເຖົ້າເຈົ້າກ່ອນ ມື້ອື່ນຈັ່ງເຮົານອນເຮືອນເຮົາເອງ. ລາວບໍ່ນອນນີ້ ເຈັບເປັນໄດ. ໂຕຕ້ອງກົງຍິນ. ເອີ ເອົາ ເຂົ້າໄປຫຼິ້ນນຳສາວຝົນກໍເລີຍຊັ້ນນີ້ເດີ. ໄປຫຼິ້ນນຳຝົນກ່ອນ. ພີ່ນ້ອງເນາະ ຄັ້ງແລກທີ່ວ່າທາງສາວນວນກະເຂົ້າມາເບິ່ງເຮືອນຊານທາງນ້ອງນ້ຳຝົນເນາະ. ເອົາ ສະບາຍດີເດີເນາະ. ໂອ້ ນ້ອງສາວໄດ ນ້ອງນ້ຳຝົນ. ໂອ້ ອັນນີ້ຄືແມ່ຍ່າບໍ່ລະ? ມັນຍາກຈັ່ງຊີ້ແຫຼະ ມັນຍາກຕົງທີ່ແບບວ່າເຮົາຍັງບໍ່ທັນໄດ້ເຮັດແບບຖືກຕ້ອງຕາມກົດໝາຍ ຕາມບ້ານຕາມເມືອງເນາະ. ເຮົາກໍຕັ້ງໃຈວ່າເຮົາກໍຊິໄປຫາເງິນຫາຄຳ ວ່າຊິມາເຮັດບັດນີ້ແຫຼະ. ໂອ້ ກະເຖິງວ່າມັນຊິໄດ້ຫຼືບໍ່ໄດ້ເຮົາກໍໄປ ແຕ່ອັນນີ້ເຮົາວ່າບໍ່ໄດ້ດອກ ບໍ່ໄດ້ດອກ ແຕ່ວ່າເຮົາບໍ່ໄປຫາຈັ່ງຊີ້ນະ ມັນກໍບໍ່ໄດ້ ມັນກໍບໍ່ໄດ້. ກໍຕ້ອງໄປລອງເບິ່ງວ່າໄດ້ຫຼືບໍ່ໄດ້. ແລະນີ້ນ້ອງກໍບໍ່ໄດ້ຮັບວ່າ ຄັນນ້ອງໄປນີ້ໄດ້ໂລດວ່າຊັ້ນ ວ່າຊີ້ນີ້ນ້ອງກໍບໍ່ໄດ້ວ່າເນາະ. ມັນມີແຕ່ວ່າຢາກໃຫ້ມັນຖືກຕ້ອງ ໃຫ້ແບບເອື້ອຍນ້ອງ ໃຫ້ເຂົ້າໃຈກັນເນາະ ຫັ້ນນະ ແຕ່ວ່ານ້ອງກໍຊິຫາ ບໍ່ໄດ້ແມ່ນວ່າຊິໄປຫາ ສ່ຽງໄປນະ ເວົ້າຊັ້ນຊະ. ສ່ຽງໄປຫາ ໄປນີ້ກໍບໍ່ໄດ້ເຄີຍວ່າຊິລັກຊິແລ່ນໄປເນາະ ບອກ ກໍບອກເບິດ. ແມ່ນ ຕອນນ້ອງໄປແລກໆ ກໍທາງຜູ້ຫຼັກຜູ້ໃຫຍ່ທີ່ວ່າສ້າງເຮືອນສ້າງຊານໃຫ້ທາງນ້ອງເຮົາກໍບອກເບິດ. ໂອ້ ເພິ່ນກໍຮັບຮູ້ເບິດເນາະ. ແມ່ນ ແລ້ວເພິ່ນກໍບອກວ່າ ດີແລ້ວລູກເອີຍ ວ່າມີງານເຮັດວ່າຊັ້ນ. ນ້ອງກໍດີໃຈແລ້ວທີ່ວ່າເພິ່ນວ່າມີງານການເຮັດ. ດີໃຈທີ່ວ່າເພິ່ນວ່າອະນຸຍາດໃຫ້ໄປຊີ້ນະ. ຫາກແຕ່ວ່າບາງຄົນມັນກະ FC ແຕ່ລະຄົນ ບາງຄົນມັນກະອາດຊິຄິດບໍ່ຄືກັນເນາະນາງເນາະ. ແມ່ນ. ບາງຄົນກະຊິແບບລົບແດ່ບວກແດ່ແຫຼະເນາະ ສາວນວນ ມັນ ແມ່ນ ຄິດບໍ່ຄືກັນເດ້ FC ບາງຄົນກໍໄດ້. ແຕ່ອັນນີ້ມັນເລື່ອງຈິງບໍ່ລະ ວ່າເຈົ້າຂໍເລີກກັບຜົວນະ ແມ່ນເລື່ອງຈິງບໍ່ອັນນີ້ນະ? ອັນປົກກະຕິກໍຊິເວົ້າຕົງໆແຈ້ງໆວ່າ ປົກກະຕິທີ່ວ່າ ເຖິງບໍ່ໄດ້ມີອັນທາງທີມງານ ຫຼືວ່າ FC ເພິ່ນຮູ້. ທາງນ້ອງກໍເຄີຍ ອັນນັ້ນ ຄຸຍກັບທອງໄຊກໍເຄີຍເວົ້າຫຍອກ. ເວລາຜິດພາດກັນເນາະ. ແມ່ນ ກໍເຄີຍເວົ້າ ກໍບໍ່ໄດ້ເວົ້າ ຄືເວົ້າຫຍອກ ແມ່ນ ບໍ່ຄິດວ່າມັນຊິບານປາຍ. ແມ່ນ ກໍເຄີຍເວົ້າຢູ່ ຂະໜາດຢູ່ນຳແມ່ຍ່ານີ້ ຕໍ່ໜ້ານີ້ຍັງເວົ້າຢູ່ ຂ້ອຍຊິປະມຶງ ບັດນັ້ນບັດນີ້ນະ ເຄີຍເວົ້າ. ໂອ້ ຂອງທຳມະດານີ້ເນາະ. ເຄີຍເວົ້າ ເຄີຍເວົ້າກັບຜົວເມຍ ຂະໜາດທອງໄຊກໍເຄີຍໄລ່ທາງນ້ອງນີ້ ທັງໆທີ່ວ່ານ້ອງຢູ່ເຮືອນນ້ອງເອງຫັ້ນ. ທອງໄຊຍັງວ່າ ໜີໂລດ ຈາກຫັ້ນໄປໂລດ. ທອງໄຊກໍເຄີຍ. ແມ່ນ ກໍເວົ້າຫຍອກກັນ. ແມ່ນ ແຕ່ວ່າບໍ່ໄດ້ຄິດຈິງ ບໍ່ແມ່ນ ບໍ່ແມ່ນວ່າເວົ້າຫຍອກເດ້ ສາວໄລ ແບບວ່າເຮົາຜິດກັນ ຜົວເມຍແຫຼະເວົ້າກັນຫັ້ນນະ. ເວົ້າຢູ່ຫັ້ນ ແຕ່ວ່າເຄີຍເວົ້າກັນ ເຄີຍ ເຮົາເອງກໍເຄີຍເນາະ ໃຜກໍເຄີຍແມ່ນບໍ່? ຜົວເວົ້າຫຍອກເນາະ. ຜົວຫຍອກກັນ ແຕ່ກໍຢູ່ນຳກັນຄືເກົ່າ. ຢ້ານວ່າເຈົ້າບໍ່ຫຍອກໄດ້ ເຈົ້າກໍຫຍອກກໍໄດ້ ຂ້ອຍກໍຫຍອກກໍໄດ້ນະ. ຕອນຢາກຮ້າຍແລ້ວກໍເວົ້າໄປໝົດເລີຍ ຫຍັງໆກໍບໍ່ຮູ້ແລ້ວ ບັດພໍມັນເຊົາຢາກຮ້າຍແລ້ວກໍມາເປັນມາຊີ້ຄືເກົ່າ. ກໍຄືເກົ່າເນາະ ດີກັນຄືເກົ່າແມ່ນບໍ່? ເຖິງວ່າ ຫາກແຕ່ວ່າບໍ່ໄດ້ເຄີຍດອກວ່າ ເຖິງຂັ້ນວ່າຂະໜາດທອງໄຊວ່າ ເຈົ້າເກັບໃຫ້ຂ້ອຍເດີເສື້ອຜ້າຂ້ອຍ ຄັນເຈົ້າໃຫ້ຂ້ອຍໜີ ຂ້ອຍຊິໜີ. ເກັບເສື້ອຜ້າໃຫ້ຂ້ອຍໂລດດຽວນີ້. ຂ້ອຍ ທາງນ້ອງກໍວ່າ ເກັບເອົາເອງນະ ເຈົ້າບໍ່ມີມືບໍ່? ຊິໃຫ້ນ້ອງເກັບໃຫ້ເສື້ອຜ້າເຈົ້າ. ວ່າຊີ້ ນ້ອງກໍເວົ້າ. ໂອ້ ທີ່ຜ່ານມາຖືວ່າເຄີຍເວົ້າຫຍອກແຍກກັນຢູ່ ແມ່ນ ແຕ່ບໍ່ໄດ້ເຖິງຂັ້ນແບບຂະໜາດນີ້. ເຄີຍວ່າ ບໍ່ວ່າແຕ່ຢູ່ນີ້ ບໍ່ວ່າແຕ່ມາຢູ່ນີ້ ບໍ່ວ່າແຕ່ຢູ່ເຮືອນຍ່າ ຕັ້ງແຕ່ຢູ່ໄທກໍເຄີຍ. ເຄີຍມີການຖຽງກັນ ໄລ່ກັນໜີຢູ່ຫ້ອງ ເຮັດງານຢູ່ນຳກັນງອກໆນີ້ ຮອດມື້ຮອດໂມງເລີຍຊິໄລ່ກັນໄປນີ້ ໄລ່ກັນໄປແບບ ຮູ້ຈັກຫຍັງແລ້ວບັດໜີໂລດເຈົ້າ. ເຂົາບໍ່ໄດ້ຢາກຢູ່ນຳເຈົ້າ ປານນັ້ນປານນີ້ກໍເວົ້າ. ຍອມຮັບວ່າເຄີຍເວົ້າ. ແຕ່ນີ້ທາງນ້ອງກໍບໍ່ຮູ້ວ່າມັນຊິເປັນເລື່ອງເປັນລາວຂະໜາດນີ້. ແຕ່ນ້ອງກໍເຄີຍເວົ້າແບບນັ້ນມາແລ້ວ ທີ່ວ່າມັນກໍປ່ຽນບໍ່ໄດ້ໃນອະນາຄົດ. ຄວາມເກົ່າ ນິໄສເນາະ ເວົ້າງ່າຍ ຄວາມເກົ່າມັນລະພາກັນເລົ່າແຫຼະ ຜິດກັນ. ແມ່ນ ຂອງມັນຜ່ານໄປແລ້ວກໍແລ້ວໄປ ໂຕນັ້ນນະ. ຫຼືພື້ນມັນຜິດກັນໄດ໋ລະ. ໂຕເກົ່າ. ແມ່ນໆ ເອົາປັດຈຸບັນນີ້. ມີແຕ່ວ່າເອົາປັດຈຸບັນ ຄຸຍປັດຈຸບັນນະ ໂຕເກົ່ານີ້ກໍເຮົາກໍບໍ່ເລົ່າ ນຳກັນ. ຄັນເຮົາເລົ່າເລື່ອງເກົ່າມັນອາດຊິຜິດກັນຕະຫຼອດໄປເດ້ ຜູ້ລະຄົນມັນກໍໃສ່ໃຈເດ້ ຝັງໃຈ ມັນເກັບກົດຢູ່ແບບນີ້ ປາກະເຍາະອັນນັ້ນນະ. ຜູ້ລະຄົນກໍເກັບກົດໄດ້ລະ ວ່າເຮົາເຄີຍເວົ້າຫຍອກຢູ່ ຫຼາຍເທື່ອເວົ້າຫຍອກມັນເກັບກົດ ຈິງໃຈຈິງຈັງບໍ່ ຄືເວົ້າເລື້ອຍເວົ້າເລິງຊີ້ນະເນາະ ບາງຄົນກໍເນາະ. ແມ່ນ ຄືກັນແລ້ວກໍເຄີຍເວົ້າຫຍອກກັນເນາະ ຄືກັນ. ມີແຕ່ວ່າເລີ່ມຕົ້ນໃໝ່ບັດນີ້ເດີລະເດີ ເລີ່ມຕົ້ນໃໝ່ຄືບໍ່ເວົ້າ ອັນນີ້ຄືບໍ່ເວົ້າຄຳເກົ່າເລີຍ ແບບປ່ອຍເລີຍຕາມເລີຍ ແບບຊີ້ນະ ເອົາໄປນີ້ຊະ. ຊິອົດບໍ່ໄດ້ແລ້ວບໍ່? ອົດໄດ້ຢູ່. ອັນນີ້ກໍຍັງບໍ່ຮູ້ ບາງທີ ອົດເອົາ ເຮັດແນວໃດຈຶ່ງໄດ້ເປັນຄອບເປັນຄົວກັນ. ໃສ່ເປັນຄົນເວົ້າແລ້ວບັດນີ້ນ້ອງບໍ່ໄດ້ຢູ່. ສ່ວນຫຼາຍແບບຖ້າວ່ານ້ອງອົດ ອົດ ອົດ ອົດຈັ່ງຊີ້ນະ ບັດນີ້ ທາງນັ້ນກໍເວົ້າ ທາງນັ້ນມັນມາເວົ້າ ບັດນີ້ທາງນີ້ກໍ ເວົ້າຊະ ເວົ້າຢູ່ວ່າເຮັດກິນໃຫ້ກັນກິນນະ. ແມ່ຍ່າກໍນັ່ງໄກລູກໃພ້ ຄືບໍ່ມານັ່ງພີ້. ແມ່ຍ່າກໍລາວບໍ່ເຂົ້າກ້ອງ ລາວອາຍກ້ອງ ລາວເອົາແຕ່ສຽງເຂົ້າກໍພໍແລ້ວ. ສຽງເຂົ້າກໍພໍແຫຼະ. ໂອ້ ບໍ່ເປັນຫຍັງເນາະ ມີແຕ່ສູ້ໆ ເຮັດໄດ້ສະ ປັບຄວາມເຂົ້າໃຈກັນ ພູດຄຸຍກັນຄືເກົ່າຫັ້ນແຫຼະເນາະ. ປົກກະຕິ. FC ເພິ່ນບໍ່ເຂົ້າໃຈເຮົາກໍຢ່າເນາະ ບໍ່ເປັນຫຍັງ ກໍຢ່າເພິ່ນເດ້ ເພິ່ນບໍ່ໄດ້ ກໍຢ່າ ມີແຕ່ວ່າ ກໍບໍ່ໄດ້ວ່າບໍ່ໄດ້ຂຽດ ເພິ່ນບໍ່ຮູ້ທີ່ໄປທີ່ມາຂອງເຮົາ ເພິ່ນກໍບໍ່ໄດ້ຢູ່ນຳເຮົາຕະຫຼອດ. ເນາະ. ອັນນີ້ກໍຍອມຮັບວ່າ ເພິ່ນບໍ່ຮູ້ດອກວ່າຄອບຄົວເຮົາເປັນຈັ່ງໃດຈັ່ງໃດ. ຖ້າເຮົາເວົ້າອອກມາກໍບາງຄົນເພິ່ນກໍອາດຊິວ່າເຮົານີ້ເວົ້າເປັນ ບັດນີ້ກໍມັນບໍ່ໄດ້ແມ່ນຄວາມວ່ານັ້ນ ທີ່ວ່າເຮົາຢາກໄປຫັ້ນຢາກໄປນີ້ ເຮົາຍັງມີແນວຢາກໄດ້. ຄືເຄີຍເວົ້າຢູ່ຫຼາຍໆຄລິບວ່າເຮົາຍັງມີແນວຢາກໄດ້ ວ່າເຊັ່ນວ່າຢາງລົດບໍ່ ເພາະວ່າລົດຈັກເຮົາກໍມີແລ້ວ. ຢາກໄດ້ແຕ່ຢາງລົດມາໃສ່ລໍ້ມັນບັດນີ້. ຖ້າບໍ່ໄດ້ອັນມືໜຶ່ງມືສອງກໍຍັງດີ ພໍໄດ້ເອົາມາໄຖນາໄຖຫຍັງ. ນ້ອງຄິດແບບນີ້. ໂດຍ ຫາກແຕ່ຜູ້ເພິ່ນຄິດກັບເຈົ້າຕອນນີ້ນະ ມີແຕ່ວ່າຄຳວ່າໄປຫາເງິນຢາກໄດ້ຂອງທີ່ເຮົາຢາກໄດ້ນະ ເພິ່ນວ່າບໍ່ຄິດຊະວ່າເຮົາໄປຫາທີ່ວ່າເຮົາຢາກໄດ້ເນາະ ເພິ່ນວ່າຄິດວ່າເຈົ້ານະຊິປົກປະລູກປະຜົວ. ໂດຍ ມັນໂດດຄິດໄປຄົນລະທາງຊີ້ນະ. ທຳໃຫ້ເຂົ້າໃຈຜິດ ມັນໂດດເກີດເລື່ອງເກີດລາວ. ແຕ່ອັນນີ້ກໍຄືແບບວ່າຜູ້ໃຫຍ່ເພິ່ນມາເວົ້ານີ້ ເລື່ອງອັນໝັ້ນເລື່ອງຂໍບໍ່? ເລື່ອງ ຕອນແລກໃຫ້ເພິ່ນເວົ້າເລື່ອງອັນນີ້ ໃບໂຍກຍ້າຍ. ໂອ້ ໃບໂຍກຍ້າຍ. ແລ້ວນີ້ຄົນເຮົາກັບທອງໄຊຍັງບໍ່ທັນໄດ້ແຕ່ງ ເພິ່ນກໍເລີຍວ່າໂຈະໄວ້ກ່ອນ. ໂອ້ ໃຫ້ຫາເງິນຫາຄຳໄດ້ ແລ້ວກໍມາຕົກມາແຕ່ງກ່ອນ ແລ້ວຄ່ອຍເອົາໃບອັນນັ້ນມາຍື່ນເພິ່ນ ແລ້ວກໍເພິ່ນຊິເອົາເຂົ້າສຳມະໂນເລີຍ. ກໍໄດ້ວ່າຫຍັງເນາະ. ເຮັດຮີດເຮັດຄອງ. ໂອ້ ອັນທີ່ຕາມທີ່ນັ້ນເດ້ສະນ້ອງຝົນ ຕາມທີ່ເພິ່ນເວົ້າວ່າ ອັນເພິ່ນມອບເຮືອນໃຫ້ນ້ອງໄຊເດ້ສະ ແມ່ນຄວາມຈິງບໍ່? ແມ່ນ. ເພິ່ນຊິມອບໃຫ້ທອງໄຊເປັນຄົນດູແລ. ໂອ້ ຈົນກວ່າລູກຮອດອາຍຸ 18 ປີ. ແຕ່ວ່າຢູ່ນຳກັນ. ແຕ່ວ່າຢູ່ນຳກັນ. ໂອ້ ແຕ່ວ່າເຖິງວ່າຊິບໍ່ມີຊື່ນ້ອງ ກໍນ້ອງບໍ່ໄດ້ນ້ອຍໃຈວ່າຄຽດຊິແຄ້ນເດ້. ນ້ອງກໍດີໃຈແບບວ່າທີ່ວ່າມີຊື່ລູກຢູ່ຫັ້ນ. ຊື່ໃຜກໍຢ່າ ເຮົາຢູ່ນຳກັນຢູ່ ບໍ່ເປັນຫຍັງດອກ. ແນວໃດເຮົາກໍຍັງໄດ້ຢູ່ນຳກັນຢູ່ ຕໍ່ໃຫ້ເພິ່ນຊິບໍ່ມີຫຍັງກໍຢ່າ ເຮົາກໍຢູ່ນຳ. ໂອ້ ເພາະວ່າເວົ້າງ່າຍໆ ກໍຄືທີ່ວ່າເພິ່ນຢາກມອບເຮືອນໃຫ້ທອງໄຊ ຄືທອງໄຊເປັນຜູ້ຊາຍ ແລ້ວກໍອີກຢ່າງກໍເປັນຫົວໜ້າຄອບຄົວ ໃຫ້ເພິ່ນ ເນາະ ຄືຊິດູແລລູກເມຍໄດ້ນະເນາະແມ່ເນາະ ຄວາມຄິດຂອງເພິ່ນອັນນີ້ນະເນາະ. ຫາກແຕ່ FC ນີ້ເພິ່ນຊິຄິດຈັ່ງໃດເຮົາບໍ່ຮູ້ ຢ່າເພິ່ນ. ມັນກໍຖືກຕ້ອງຢູ່ແລ້ວ ຜູ້ຊາຍອັນ ແມ່ນ ຫົວໜ້າຄອບຄົວເດ້. ແມ່ນໆເນາະ. ແຕ່ບາງຄົນ ຫຼາຍໆຄົນກໍອາດຊິວ່ານ້ອງນີ້ບໍ່ພໍໃຈວ່າເລື່ອງທີ່ວ່າເອົາຊື່ ບໍ່ໄດ້ມີຊື່ຢູ່ຫັ້ນ ນ້ອງບໍ່ໄດ້ເຄີຍຄິດແບບນັ້ນ. ເຖິງຊິບໍ່ມີຊື່ເຮົາກໍພູມໃຈເນາະ ເພາະວ່າມີຊື່ລູກເຮົາ ແລ້ວເຮົາກໍໄດ້ຢູ່ນຳຢູ່. ເຖິງວ່າມີແຕ່ຊື່ທອງໄຊ ກໍນ້ອງກໍຢູ່ກັບທອງໄຊຄືເກົ່າ. ບໍ່ໄດ້ປະໄດ້ຮ້າງກັນ. ບໍ່ໄດ້ປະບໍ່ໄດ້ຮ້າງກັນ. ຖືວ່າຍັງຢູ່ນຳກັນຢູ່ເນາະ. ແມ່ນ. ຈັ່ງໃດກໍຮັກແພງກັນຫັ້ນແຫຼະ ຫຼ້າເອີຍ ເຮັດແນວໃດ ຜົວດຽວເມຍດຽວຫັ້ນລະເນາະ. ລູກກໍຍັງນ້ອຍຢູ່. ເປັນຫຍັງແດ່ ສູ້ແລ້ວນາງເນາະ. ເອື້ອຍກໍບໍ່ໄດ້ເຂົ້າມາເຫິງ ເຮົາເຫັນເລື່ອງບໍ່ສຳບາຍໃຈແລ້ວ ເຮົາເຫັນມັນກໍບໍ່ຄັກເນາະ ຄົນຮັກຄົນແພງກັນນະ. ໄດ້ຍິນຂ່າວກໍເລີຍແວະເຂົ້າມາໄຖ່ຖາມເບິ່ງ ວ່າເປັນຈັ່ງໃດວະ. ມີແຕ່ວ່າມື້ນີ້ແຫຼະ ຖ້າວ່າແຕ່ງການແຕ່ງງານກັບຜູ້ໃດ ເຖົ້າມີເຖົ້າຫຍັງຜູ້ໃດເດີ. ໂດຍ. ເຮັດໄດ້ສາ ບໍ່ໄດ້ແຕ່ງກໍຢ່າດອກ ຄະແນນຮັກແພງ ຜູກແຂນນ້ອຍເອົາ. ຜູກແຂນນ້ອຍ ໄກ່ຕາໂປໂຕໜຶ່ງກໍເອົາແຫຼະ. ໄກ່ໂຕດຽວກໍສຳຄັນນະ ຖ້າຮັກມັກກັນນະ ບໍ່ຍາກດອກ. ໄດ້ຍິນແຕ່ຂອງເພິ່ນ. ໂອ້ຍ ກໍຄ່ອຍເປັນຄ່ອຍໄປ ເຮັດແນວໃດ. ໄປ ຈັ່ງໃດທາງເຮົາກັບປະ. ມີແຕ່ວ່າມາຢ້ຽມມາຢາມນີ້ເດີເນາະ ກະເຫັນ ໂດຍ ມາຄຸຍແລ້ວກະເຫັນນ້ອງຝົນເວົ້າແບບນີ້ກະຖືວ່າສະບາຍໃຈແລ້ວລະເນາະ. ໂດຍ. ມີແຕ່ວ່າ ສູ້ໆ ຮັກແພງກັນເດີລະເດີ. ໂດຍ. ໜັກຫຼືເບົາກໍຄ່ອຍອົດເອົາກັນຫັ້ນແຫຼະ. ໂດຍ. ກ່ອນຊິເປັນລູກເປັນຜົວເນາະ ເປັນຄອບເປັນຄົວກັນ ບໍ່ໄດ້ແມ່ນຂອງງ່າຍໆໃດ. ໂດຍ. ແມ່ນບໍ່ນ້ອງບໍ່ນ້ອຍກະໄປໂລດ ມັນບໍ່ໄດ້ເດີ ອົດເອົາ ເຮັດແນວໃດ ຍົວະໃຈກັນຫັ້ນແຫຼະ ເຮັດແນວໃດ ເພື່ອລູກ. ເອົ້າ ບໍ່ມີຫຍັງຫຼາຍ ເຮົາກໍໄດ້ດີໃຈນຳ. ໂດຍ. ເອົາ ສະບາຍດີເດີ ທາງແມ່ຍ່າເດີ. ພີ່ນ້ອງເອີຍ ໂດຍເນາະ ອ່ະເນາະ ປ້າ ຜູ້ນະ ມີນ້ຳ ມີກອກຢາ. ໂອ້ ສະບາຍດີນ້ອງທອງໃສ. ໂອ້ ຄັກສາວນີ້ຄັກ ເຮືອນຊານກໍງາມພຸ້ນນະ ມີຄົບສົມບູນແຫຼະ ອຸດົມສົມບູນແຫຼະ ຜົວເມຍກໍຖືກຕ້ອງກັນແຫຼະບາດນີ້. ເອົາ ພີ່ນ້ອງເນາະ ມື້ນີ້ກໍທາງສາວນວນກໍແວະມາຫາທາງນ້ອງນ້ຳຝົນ ຫຼືວ່າທອງໃສເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ເພິ່ນກໍປັບຄວາມເຂົ້າໃຈກັນແລ້ວເນາະ ກໍຄືວ່າແຫຼະ ພີ່ນ້ອງເອີຍ ຜົວເມຍເນາະ ຖ້າບໍ່ອົດເອົາກັນກໍຄືວ່າຫັ້ນລະ ມັນກະຫຼາຍສິ່ງຫຼາຍຢ່າງ ພໍ່ແມ່ພີ່ນ້ອງເອີຍ. ຈັ່ງໃດໄດ້ຍິນຂ່າວທາງນ້ອງເພິ່ນວ່າແບບນີ້ແລ້ວກໍດີໃຈນຳເພິ່ນ ພໍ່ແມ່ພີ່ນ້ອງເອີຍ ເພິ່ນກໍຊິໄດ້ກັບຢູ່ນຳກັນອຸດົມສົມບູນເນາະ. ຈັ່ງໃດຄລິບນີ້ບໍ່ມີຫຍັງຫຼາຍເນາະ ເວົ້າຜິດເວົ້າຖືກ ຜິດພາດປະການໃດ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເອີຍ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ.